ອີກຈັກປີ ອີກ 2 ປີ ສົມລົດໄດ້ແລ້ວເນາະ ແຕ່ງງານໄດ້ແລ້ວ. ເອົາລະ ຊື່ຫຍັງເກາະ? ຮະ? ຊື່ດີ. ຊື່ມິນ. ຖາມລາວວ່າໄປສົ່ງໄກບໍ່ຊີ້ນະ ລາວ ເອີ ໄກນະ ໄກ ຂ້ອຍກໍມີ ລາວວ່າຊີ້. ຖາມແນວໜຶ່ງ ລາວຕອບແນວໜຶ່ງ. ຂອບໃຈຫຼາຍໆ. ຢູ່ຝັ່ງນັ້ນຄືຊິເຢັນດີເນາະ ຕົ້ນໄມ້ໃຫຍ່ ເຢັນຊຸ່ມດີ. ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນທີ່ເຄົາລົບຮັກແພງເດີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົ່າໄປເຊັ່ນເກົ່າເຊັ່ນເຄີຍ. ອັນນະ ອັນນະ ອະນຸໄອ ເວົ້າພາສາລາວໄດ້ບໍ່? ເວົ້າພາສາລາວໄດ້ບໍ່? ບໍ່ ເວົ້າພາສາລາວໄດ້ບໍ່? ຕອນນີ້ນ້ອງໃຫ້ອ້າຍໄປສົ່ງ. ເອີ ສົ່ງເດີ. ສົ່ງບໍ່? ໄປຫາພໍ່. ໂດຍ ໂດຍ. ອໍ ພໍ່ຢູ່ໃສ? ໃສ ໄປລົງເຊີນໄດ້ໄໝ? ນາຍນັ້ນໄດ້ປາມຕະນີ້ ບໍ່ອະນຸ ແມ່ນບໍ່ສັກຈັກ ບໍ່ສັກຈັກ ບໍ່ມີຄອມໄໝ ເຕັມຄ່ອຍແປນ ຄ່ອຍແປນຄອມໄໝ. ໄກບໍ່? ເອີ ມັນໄກເຕີບມາເດີ. ບໍ່ໄປໄກບໍ່ລະ? ຊິເຢີ ຊິເຢີ. ເອີ ຊິລະໄກຄອມ. ບໍ່ ຊິເຢີ ລວງທີ່ເຈີມາເຈີສົ່ງຫັ້ນນະ ຊິເຢີເດີ. ທີ່ຈຽງໄປລົງເຊີນຄອມມັນໄດ້ໄໝ? ລົງເຊີນ. ເອີ ລົງເຊີນເປກ ລົງເຊີນອີນັ້ນໄໝ? ລົງເຊີນອີຕຸດຄອມມັນແນ່ ແຕ່ຕຸດລວງໂດນມັນໄໝ? ເອັງກໍໂອນ 100 ຕື່ມມາເດ້ ຈະມາບາຍປົງກັບຊາ. ອໍ ຄັນເວົ້າພາສາລາວນີ້ຄືຊິ. ເອີ ບໍ່ຈິງຮ້ອງສັດລາວເດີ. ບໍ່ແມ່ນ ອ້າຍໃຫ້ນ້ອງເວົ້າພາສາລາວນະ ຮູ້ບໍ່? ເຂົ້າໂຮງຮຽນ. ເອີ ໂຮງຮຽນເດີ. ເຂົ້າໂຮງຮຽນຮອດ ມ.ຫຍັງ? ປ.ຫຍັງແລ້ວ? ກຳລັງຢູ່ ປ.ຫຍັງແລ້ວນ້ອງ? ຢູ່ ປ.ຫຍັງ? ປ.ຫຍັງ? ປ.1 ປ.2 ປ.10 ເອີ. ປ.10. ເອີ. ປ.10 ລະ ມ.1 ແມ່ນບໍ່? ຢູ່ ມ.1. ເອີ ແມ່ນ. ເວົ້າພາສາລາວໄດ້ບໍ່? ເອີ ດຽວສັດລາວເດີ. ບໍ່ໄດ້. ດຽວຈັກໜ້ອຍກ່ອນ ອ້າຍ ຈັກໜ້ອຍອ້າຍຊິສົ່ງກໍໄດ້. ອ້າຍ ພາອ້າຍເບິ່ງ ອັນນີ້ແມ່ນບ້ານ ນ້ອງຊື່ຫຍັງເກາະ? ຊື່ຫຍັງ? ໂອເກີ. ບໍ່ ນ້ອງ ຊື່ນ້ອງ ມາຈື່ອັນນາໜ້ອຍ. ບໍ່ເກີ ບໍ່ເວົ້າໄດ້ໄໝ? ເອີ ບໍ່ ຊື່ເກີ ພີ່ນ້ອງ ລາວເວົ້າພາສາໄປອັນເນາະ ເພາະວ່າຢູ່ນີ້ຊົນເຜົ່າໄປ 100% ຈະເປັນຊົນເຜົ່າໄປ ພີ່ນ້ອງເນາະ ແຕ່ວ່ານ້ອງຄົນນີ້ ເອີ ແມ່ນໆໆໆ ລາວເວົ້າໃຫ້ບ່າວນຶກໄປສົ່ງວ່າຊັ້ນ ພີ່ນ້ອງເນາະ. ຈະພາທຸກຄົນໄປຮັບເບິ່ງຮັບຊົມ. ດຽວໆໆລະ ບໍ່ໄປເທື່ອ ດຽວ ບໍ່ໄປ. ມາທາງນັ້ນວ່າເດີ. ເອີ ຖ່າຍນີ້ກ່ອນ ເອີ ຖ່າຍນີ້ກ່ອນ. ດຽວອ້າຍຂຶ້ນໄປນີ້ກ່ອນ ຈັ່ງໃດລົງມາຈັ່ງນັ້ນເນາະ ໄປເນາະ ໄດ້ບໍ່? ຈະເລມີເດີ. ຫຶ ອັນນີ້ກໍຈະເປັນບ້ານໃໝ່ ດຽວບ່າວນຶກຈະພາທຸກຄົນໄປຂຶ້ນໄປຢ້ຽມຢາມເພິ່ນວ່າເປັນຈັ່ງໃດເນາະ. ເອີ ອັນນີ້ຈະເປັນລົດທີ່ເພິ່ນຝາກໄວ້ນີ້ ເຂົາເຈົ້າກໍໄປໄຮ່ໄປສວນ ໄປທາງໄຮ່ທາງສວນ ພີ່ນ້ອງເນາະ. ອຳໄລນາເດີ ອີປາ ໂຈນ ມີໂຈນກໍ ມີໂຈນກໍ. ແນ່ ບາງເທື່ອແນ່ກໍໂຈນ ໂຈນກໍນີ້. ສະບາຍດີປາ. ອັນນີ້ແມ່ນລູກສາວ ຍັງເຂົ້າໂຮງຮຽນຢູ່ບໍ່? ຍັງເຂົ້າຢູ່. ຢູ່ ມ.ຫຍັງເລາະ? ລະເອົາກິນຂະໜົມອົມຍິ້ມບໍ່? ອ້າຍຊື້ຂະໜົມອົມຍິ້ມມາ ອົມຍິ້ມຫຼິ້ນເອົາແນ່. ຊື່ຫຍັງເກາະ? ຊື່ຫຍັງນ້ອຍ? ຊື່ຫຍັງເກາະ? ຊື່ຟັນ. ຟັນ ຟັນ. ຈັກປີເລາະລູກ? ສາມ. ເອົາລະ ຂະໜົມອົມຍິ້ມຫຼິ້ນອາ. ຢູ່ ມ.ຫຍັງເລາະ? ມ.3. ເຂົ້າຢູ່ນີ້ແມ່ນບໍ່? ນາຍຄູຮ້າຍບໍ່? ບໍ່ຮ້າຍ. ໂດຍ ປ້າ ຟືນໂຄດງາມເລີຍພີ່ນ້ອງເນາະ. ອັນນີ້ຟືນຕ່າງມາຈາກປ່າພຸ້ນເດ້ນີ້ເນາະ ແລ້ວກໍມາຜ່າຢູ່ນີ້ພີ່ນ້ອງ. ໂອ້ ສຸດຍອດເລີຍ. ດຽວມື້ນີ້ຈະພາທຸກຄົນຂຶ້ນໄປຊົມບັນຍາກາດໃນບ້ານ ຈະເປັນບ້ານໃໝ່ພີ່ນ້ອງ ບ້ານໃໝ່ ເມືອງໄຊຍະບູລີ ແຂວງໄຊຍະບູລີ ສປປ ລາວເໜືອ. ມັນກໍຢູ່ໃກ້ໆອັນບ້ານຂອງບ່າວນຶກນີ້ແຫຼະພີ່ນ້ອງເນາະ. ມັນເລີຍໄປຈີບໄປທ່ຽວ. ອ້າຍໃໝ່ ອອກປຸ້ຍ ອອກປຸ້ຍ ຄືໂຊໆລະມັດມາ. ຮະ? ເປັນເບລິກເປັນທອນ. ອໍ ເປັນຫວັດເປັນໄອບໍ? ອໍ ອໍ ບໍ່ແມ່ນໃດ ເຂົາເຈົ້າປູກອັນນີ້ ຕົ້ນໄມ້ກິນໝາກພີ່ນ້ອງເນາະ ເປັນໝາກມີ້ ແລ້ວກໍໝາກມ່ວງ ໝາກສົ້ມໂອພີ່ນ້ອງ ໝາກຕອງເດ້ ກ້ວຍ ລຳໄຍພີ່ນ້ອງ ໂອ້ ມີຄົບຊຸດເລີຍ. ມື້ນີ້ເຂົາເຈົ້າໜ້າຈະໄປສວນພີ່ນ້ອງເນາະ ກໍຍັງເຫຼືອນ້ອຍ. ສະບາຍດີ ສະບາຍດີ ອາດອງ ອັງໄອນາ ຮະ ບໍ່ນຶກວ່າເປັນພາສາລາວ ແຕ່ວ່າເຂົາເຈົ້າຕອບມາເປັນພາສາໄປພີ່ນ້ອງ ຕະຫຼົກດີເດ້. ຢູ່ເທິງນີ້ມີຄົນຫຼາຍ ມີຄົນຢູ່ເຮືອນຫຼາຍບໍ່? ຢູ່ບ້ານບໍ່? ເຂົາບໍ່ຢູ່ ເຂົາໄປໄຮ່ໄປສວນເນາະ ພໍ່ເນາະ. ອໍ ຜູ້ສາວໄດ້ມີບໍ່? ໂດຍ ຢູ່ຊົນນະບົດລາວ ຫຼືວ່າຢູ່ໃນລາວ ສົມມຸດເຮົາໄປຫຼິ້ນໄປທ່ຽວແນວນີ້ພີ່ນ້ອງເນາະ ເຮົາວ່າໄປຫາຜູ້ສາວຊິ ມັນກໍບໍ່ຜິດ ແລ້ວກໍບໍ່ເປັນຫຍັງພີ່ນ້ອງເນາະ ເປັນເລື່ອງປົກກະຕິພີ່ນ້ອງ ໄປຫາຜູ້ແຊຜູ້ສາວນີ້ນະເນາະ. ແມ່ນເນາະ ຢາກໄດ້ເມຍກໍມາເລາະຊອກແຫຼະເນາະ. ໂດຍ ຂອບໃຈເດີ. ມື້ນີ້ບໍ່ໄປສວນບໍ່? ບໍ່ໄປສວນ. ໂອ້ຍ ເປັນຫວັດສີ່ຫ້າມື້ແລ້ວ ເປັນຫວັດເປັນໄອ. ໂອ້ ມັນຂີ້ຝຸ່ນຫຼາຍເດ້ບ້ານເຮົາ. ໂດຍ ຂອບໃຈພໍ່ເດີ. ເລາະຂຶ້ນເທິງນີ້ກ່ອນ. ມື້ນີ້ເພິ່ນບໍ່ຄ່ອຍຢູ່ບ້ານເດີ. ເຂົາເຈົ້າໄປໄຮ່ໄປສວນພີ່ນ້ອງເນາະ. ເຮົາມາຕອນນີ້ກໍ 3 ໂມງພີ່ນ້ອງເນາະ. ສ່ວນຫຼາຍເຂົາເຈົ້າເວົ້າແຕ່ພາສາບ່າວນຶກຫັ້ນນະເນາະ. FC ກໍຍັງງົງໆຢູ່ພີ່ນ້ອງເນາະ. ຊິມີໝາເຫົ່າໆຢູ່ບໍ່? ນີ້ພີ່ນ້ອງເນາະ ເຮືອນຊານບ້ານຊ່ອງຈະເປັນຮູບຊົງແບບນີ້ເນາະ ເປັນໝູ່ບ້ານຂອງຊົນເຜົ່າໄປ ຫຼືວ່າຊົນເຜົ່າລົວພີ່ນ້ອງເນາະ. ນີ້ ອັນນີ້ກະທາງຝັ່ງຈະມີຫ້ວຍຢູ່ນີ້ພີ່ນ້ອງເນາະ ຝັ່ງນັ້ນກໍຈະເປັນບ້ານ ຈະມີເຮືອນເປັນບ້ານເກົ່າ ເຂົາເຈົ້າອົບພະຍົບເນາະ ຍົກຍ້າຍໄປຢູ່ບ້ານຈັດສັນແລ້ວພີ່ນ້ອງເນາະ. ຍັງເຫຼືອແຕ່ໝູ່ບ້ານຝັ່ງນີ້ພີ່ນ້ອງເນາະ. ເພິ່ນບໍ່ຢູ່ບ້ານພີ່ນ້ອງ ກະແຈໄວ້. ສະບາຍດີ ສະບາຍດີ ຜູ້ແສຜູ້ສາວ ຜູ້ງາມ. ບໍ່ແມ່ນເລາະຂາຍຢາເດ້ນີ້. ມາເລາະຫຼິ້ນ ມາເລາະຫາຜູ້ສາວເດ້. ໃສ່ເຮືອນນີ້ ເຮືອນເຮົານະ ເດັກນ້ອຍນອນແລ້ວ ລຸກແລ້ວ ນອນແລ້ວ ລານອນແລ້ວ. ລາວກິນຂະໜົມໄດ້ບໍ່? ຂະໜົມອົມນະ ອົມຍິ້ມນະ ອົມຍິ້ມມີບ່ອນຈັບຫັ້ນ ອົມມີບ່ອນຈັບ ລາວກິນໄດ້ບໍ່? ແຕ່ວ່າລາວກິນໄດ້ບໍ່? ຈັກປີແລ້ວ? 8 ເດືອນ 8 ເດືອນປາຍ. ລາວກິນບໍ່ໄດ້ຕິ? ໃຫ້ແມ່ກິນຊະຊັ້ນ ອົມລິ້ນເດີ. ໃຊ່ ແທະຖ້ວມ. 8 ເດືອນແລ້ວລູກເນາະ. ແລ້ວແມ່ຈັກເດືອນຊັ້ນ? ແມ່ຈັກເດືອນຊັ້ນ? ບໍ່ຮອດປີເທື່ອຕິ? ແມ່ຈັກປີເກາະ? ເວົ້າ 12. ເວົ້າແທ້ແມ່. 24 ປີ. ຮະ? 24 24 ປີ. ອົມລິ້ນ ໃຫ້ເພິ່ນຊີມໜ້ອຍ ຈັກຊິວຈັກເສຍ. ບໍ່ນຶກວ່າ ບໍ່ໄດ້ຊີມເນາະ ມັນຈາງຫຼືມັນຈັ່ງໃດ? ສະບາຍດີ ສະບາຍດີ ສະບາຍ ແມ່ນຫຍັງເກາະ? ພາສາກະມຸເຂົາວ່າສະໃດເກາະ? ສະບາຍເລີ ສະບາຍເລີ ຍົງມາຕາແຮມເນາະ. ແຕ່ວ່າອັນນີ້ແມ່ນ ບໍ່ແມ່ນກະມຸ ອັນນີ້ຈະເປັນຊົນ ອັນນີ້ແມ່ນເຜົ່າໄປ ຫຼືວ່າເຜົ່າລົວເດີ. ອັນນີ້ຊິໄປຊັກເຄື່ອງບໍ່? ຮະ? ໄປຊັກ ຮະ? ຊັກຜ້າຫົ່ມພີ່ນ້ອງເນາະ. ກະໃສ່ອັນຖົງຢ່າງດີໄດ໋ເນາະ ບໍ່ໃສ່ຄຸເລີຍບໍ່? ແລ້ວໄປຊັກຢູ່ໃສນີ້? ຫ້ວຍນີ້ ຫ້ວຍງາວນີ້ ຫຼືວ່າຫ້ວຍງາວເນາະ. ອໍ ຜູ້ສາວນີ້ກິນບໍ່? ກິນອົມຍິ້ມບໍ່? ຜູ້ສາວຊະໄດ໋ເນາະ. ມີລູກເປັນຈັກຄົນລະລູກນະ? ມີລູກຈັກຄົນລະ? ບໍ່ມີເທື່ອ ບໍ່ມີເທື່ອ. ນະ ຮະ? ເອື້ອຍນະ. ເອື້ອຍເກດນະ. ເອື້ອຍເກດຢູ່ໃສ? ຢູ່ລຸ່ມນີ້ນະ. ເຮືອນນັ້ນມີຄົນຢູ່ບໍ່? ມີຄົນຢູ່ບໍ່? ຫຼັງນີ້ ໄປຫຼັງນີ້ ນະ. ຖາມຂ່າວເຂົາເຈົ້າຢູ່ຈັ່ງໃດ ກິນຈັ່ງໃດ. ເອົ້າ ບໍ່ໄດ້ໄປງັດມັນຕົ້ນບໍ່ ຫຼືວ່າແລ້ວແລ້ວ? ຊ່ວງນີ້ແມ່ນທາງໄຮ່ເນາະ ທາງສວນພີ່ນ້ອງ. ມີເດັກນ້ອຍບໍ່ຢູ່ນີ້ນະ? ມີເດັກບໍ່? ມີເດັກຢູ່ບໍ່? ມີແຕ່ ບໍ່ມີເດັກບໍ່ນະ? ສະບາຍດີ ສະບາຍດີຢູ່ບໍ່? ສະບາຍດີຢູ່ບໍ່ນະ? ບໍ່ມີລູກນ້ອຍບໍ່? ບໍ່ມີເລີຍ ຫຼືວ່າໄປຫຼິ້ນ? ບໍ່ມີເລີຍ ບໍ່ມີລູກ. ເອົາຂະໜົມມາແຈກເດັກນ້ອຍ ຂະໜົມອົມ ອົມຫຼິ້ນນະ. ຢູ່ນຳຜົວຫັ້ນບໍ່? ເອົ້າ ບໍ່ໄປທາງໄຮ່ບໍ່? ບໍ່ທາງ ອະນຸຍາດເບິ່ງໄດ້ບໍ່? ກຳລັງກິນຫຍັງຢູ່? ກິນເຂົ້າ ກິນເຂົ້າ. ຜົວ ລູກ ຮະ? ບໍ່ ລູກອັນນັ້ນນະ ລູກ. ອັນນີ້ແມ່ນລູກ ບໍ່ ແມ່ນລູກ ອັນນີ້ແມ່ນລູກ ອັນນີ້ແມ່ນລູກໃພ້. ລູກໃພ້ຢູ່ໃນນີ້ພີ່ນ້ອງເນາະ. ໄອ້ກິນນ້ຳແດ່. ເອົາມາລູກວ່າສັງ. ອັນນີ້ແມ່ນລູກໃຜນີ້ນະ? ອ້າຍພໍດີມີວຽກ ອ້າຍພໍດີມີວຽກ. ມາເປັນຫຍັງ? ໂອ້ ຍ່າງໄປພຸ້ນລະ ຂອບໃຈເດີວ່າຊັ້ນ ບໍ່ໄກໆ ພີ່ນ້ອງເນາະ. ໂດຍໆ ພຸ້ນ. ຂອບໃຈເດີ ດຽວເລາະຕໍ່ກ່ອນພີ່ນ້ອງເນາະ. ຜູ້ບ່າວນ້ອຍນີ້ເດ້ ເອົ້າ ບໍ່ລວມເລີຍຈຽງຊ້ຳ. ຮະ? ຍັງບໍ່ລວມເລີຍຈຽງຊ້ຳດຽວ. ເອົາລະ ຮະ? ນີ້ເລີຍໄກສັນຍາ. ບໍ່ໄດ້ຍິນສຽງແລ້ວເນາະ ຂອບໃຈ. ໂອເຄ ໂອເຄ ຂອບໃຈຄືກັນ. ໂດຍ ໂຊກດີ ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ແມ່ນນະ ເຂົ້າ ປໍໃດແລ້ວ? ຫຶ? ບໍ່ໄດ້ເຂົ້າໂຮງຮຽນ ບໍ່ໄດ້ເຂົ້າໂຮງຮຽນເທື່ອ. ຈັກປີແລ້ວຊັ້ນນະ? ຈັກປີແລ້ວລະ? ຫຶ? ລືມ. ອຸ້ຍ ບໍ່ຖາມແມ່ຊັ້ນ ໃສແມ່ຊັ້ນ? ຢູ່ພຸ້ນ. ໄປເຂົ້າໂຮງຮຽນໄດ໋ ຮອດເຂົ້າ ອ່ານເປັນຂຽນເປັນເດີ ຮອດ ປໍ 5 ຫຼືວ່າ ມໍ 4 ນະ. ໂດຍ ໂອເຄເດີ ອ້າຍກັບກ່ອນເດີ ໄປ ໂດຍ. ໂອເຄ ແດດຮ້ອນແຮງພີ່ນ້ອງເນາະ. ຢູ່ເທິງນີ້ເຂົາເຈົ້າປູກຕົ້ນໄມ້ກິນໝາກຫຼາຍພີ່ນ້ອງເນາະ ຮົ່ມດີເດ້ ເຢັນດີເນາະ. ໝາກມ່ວງ ໝາກຕອງ ໂອ້ ໝາກກະທັນມີຫຼາຍເນາະ. ເຮືອນຫຼັງນີ້ບໍ່ມີຄົນຢູ່ພີ່ນ້ອງເນາະ. ດຽວບໍ່ນຶກໄປເຮືອນທີ່ມີຄົນຢູ່ກ່ອນ. ສະບາຍດີ ສະບາຍດີ. ບໍ່ໄປທາງສວນບໍ່? ບໍ່ໄປທາງໄຮ່ບໍ່? ບໍ່ໄປ. ມັນໂພດເນາະ ບໍ່ໄປແຫຼະ ຂະຫຍັນມັນໂພດ. ຢູ່ນີ້ມີຜູ້ສາວບໍ່? ບໍ່ມີຕິ? ຮະ? ຢູ່ນີ້ບໍ່ມີຜູ້ສາວນະ ມີແຕ່ເດັກນ້ອຍ. ບໍ່ມີຜູ້ສາວ ມີແຕ່ຜູ້ຍິງ ນະ ມີແຕ່ຜູ້ຍິງ. ຜູ້ນີ້ຜູ້ສາວບໍ່? ໂອ້ ຜູ້ສາວໄປ ຜູ້ຈົບຜູ້ງາມ. ອັນນີ້ມັນຄົນເດີ. ຍັງຜູ້ໃດບໍ່ໄດ້ຂະໜົມເທື່ອ. ເອົາລະ ເອົາ ອົມຍິ້ມ ອົມລີ້ນ ບໍ່ໃຫ້ເຫງົາປາກ. ເປັນຫຍັງຄືວ່າຫົວຂີ້ດື້? ອໍ ເບິ່ງໜ້າຜາກ ເດັກນ້ອຍຂີ້ດື້ຕີກັນພີ່ນ້ອງເນາະ. ອູ້ ບໍ່ແມ່ນກິນເຫຼົ້າເມົາແລ້ວຕີກັນບໍ່? ຮະ? ຄົນເປັນເສັ້ນ. ຍັງຜູ້ໃດ? ນີ້ ເອົາລະ ຍັງຜູ້ໃດເດ້? ເດັກນ້ອຍຍັງຢູ່ໃນບໍ່? ມີບໍ່? ຮະ? ບໍ່ມີ. ມີແຕ່ຜູ້ໃຫຍ່ ມີແຕ່ຜູ້ໃຫຍ່. ໂອ້ ມີແຕ່ຜູ້ເຖົ້າ. ຜູ້ນີ້ແມ່ນຜູ້ສາວແມ່ນບໍ່? ຈັກປີແລ້ວຊັ້ນ? 16. ອີກຈັກປີ? ອີກ 2 ປີ ສົມລົດໄດ້ແລ້ວເນາະ ແຕ່ງງານໄດ້ແລ້ວ. ເອົາລະ ຊື່ຫຍັງເກາະ? ຮະ? ຊື່ດີ ຊື່ມິນ. ມິນ. ຊື່ຫຼິ້ນມິນ. ຊື່ຫຼິ້ນມິນ ຊື່ແທ້ ຮະ? ຊື່ແທ້ດີ. ຊື່ແທ້ແມ່ນດີເນາະ. ອໍ ຄືບໍ່ເອົາຊື່ດີເລີຍ? ດີເດ້ ມັນຫຍັງກໍດີໝົດ. ໄດ້ອັນຜົວມາກໍດີ. ຮະ? ອັນນະ? ນີ້ແຖມກວ້າງຂວາງນະ ກຳເລີນເທື່ອ. ກວ້າງຂວາງນະ ກຳເລີນ. ອັນແຖມຈາກໄຟອັນໂຕ. ໂອ້ ຂີ້ດື້ເດ້. ເສັ້ນເລີຍ. ແຕ່ເອົາແຕ່ໄມ້ໄຊ ເອົາໄມ້ສັບ. ແຕ່ວ່າຖ້າລາວເວົ້າພາສາລາວໄດ້ ລາວແບບເປັນຄົນແບບເວົ້າດີໄດ້ເນາະ ເວົ້າສະຫຼາດໄດ້. ກະດື້ຢູ່ ແຕ່ວ່າລາວເວົ້າແບບ ເມື່ອກີ້ຖາມວ່າ ບ່ອນທີ່ຫາອ້າຍໄປສົ່ງ ລາວຫາໄປສົ່ງນະ ຖາມລາວວ່າໄປສົ່ງໄກບໍ່ຊີ້ນະ ລາວ ເອີ ໄກນະ ໄກ ຂ້ອຍກໍມີ ລາວວ່າຊີ້. ຖາມແນວໜຶ່ງ ລາວຕອບແນວໜຶ່ງ. ນັ້ນແຫຼະ. ແມ່ນ. ລາວວ່າຢູ່ ປໍຫຍັງ ລາວເຂົ້າຮຽນປໍຫຍັງ ລາວ ປໍ 10 ມໍ 1 ແມ່ນບໍ່? ລາວຢູ່ມໍ 1 ບໍ່? ບໍ່ຮຽນບໍ່ໄດ້. ບໍ່ໄດ້ເຂົ້າໂຮງຮຽນ. ອໍ ລາວວ່າ ປໍ 10 ວ່າຊັ້ນ. ເຕັມນະ. ຂະໜົມໝົດແລ້ວ. ເຮີ້ຍ ນະ ໃຊ່ ຢາກໄດ້ຕົວໃໝ່. ຮະ ໝົດແລ້ວຕິ? ເອົາໃຫ້ອັນເດັກນ້ອຍອັນມົ້ງເດ້ ໃຫ້ກໍໄດ້. ຕ້ອງຮຽນໜັງສືໄດ໋ເດີ. 5 ປີ 6 ປີກໍເຂົ້າ ປໍ 1 ແລ້ວໄດ໋. ບໍ່ເຂົ້າໂຮງຮຽນ ໃຫຍ່ມາເປັນຜູ້ບ່າວ ແຊັດຫາຜູ້ສາວບໍ່ໄດ້ນະ. ດີມິນ. ອັນນີ້ລູກສາວແມ່ນບໍ່? ລູກສາວແມ່ເຖົ້ານີ້ແຫຼະ. ນີ້ແມ່ນແມ່ຂອງນ້ອງມິນ ນ້ອງດີ. ດີກໍໄດ້ ມິນກໍໄດ້ເນາະ. ມິນກໍໄດ້. ເອົ້າ ມື້ນີ້ບໍ່ໄດ້ໄປເຮັດວຽກບໍ່? ບໍ່ໄດ້ໄປທາງໄຮ່ທາງສວນບໍ່? ແລ້ວແລ້ວ. ແລ້ວແລ້ວ. ໂອ້ ເກັ່ງແທ້ ດີເອົາເນາະ. ເລີ່ມຈູດແລ້ວ. ເລີ່ມຈູດເນາະ ຈູດແລ້ວກະກຽມສະນ້ຳເນາະ ຫຼິ້ນບຸນສົງການ ຕຶມໆໆໆ ມ່ວນໆ. ແລ້ວ ແລ້ວກະກຽມໄປສັກ ເນາະ ໄປສັກເຂົ້າໄຮ່ເນາະ. ເສຍຫຍ້າໄຮ່ເນາະ. ໂອ້ ສຸດຍອດເລີຍ ມ່ວນໆ ມັນໆ. ເຫັນຕົວເອງຫຼໍ່ບໍ່? ຮະ ເຫັນຕົວເອງບໍ່? ເອີ. ສ່ວນຫຼາຍເຮົາເຮັດແມ່ນຫຍັງເກາະ ປູກມັນຕົ້ນບໍ່? ມັນຕົ້ນແດ່ ມັນຕົ້ນແດ່ ໝາກເດືອຍ ສ່ວນຫຼາຍກະມັນຕົ້ນນີ້ແຫຼະຕອນນີ້ນະ. ໄປເລາະຫາຜູ້ສາວເນາະ. ອັນນີ້ແມ່ນ ອັນນີ້ລົກໄກ່. ມີໄກ່ບໍ່? ຮະ ມີໄກ່ບໍ່? ນະ ໂອ້ ອັນນີ້ມັນຈະເປັນລົກໄກ່ເດີພີ່ນ້ອງເນາະ ລົກໄກ່ໂມເດີນ ໂມເດີນ. ບັນຍາກາດກະຊິປະມານນີ້ພີ່ນ້ອງເນາະ. ພໍນຶກລົງໄປນີ້ແລ້ວກະຈະຮອດທາງເມື່ອກີ້ພີ່ນ້ອງເນາະ. ມີຄົນຢູ່ບໍ່ຫຼັງນີ້? ບໍ່ມີ ເຂົາເຈົ້າໄປສວນແລ້ວເນາະ. ຮະ? ມີຕິ. ມາຫຼິ້ນນຳເຂົານີ້ ມາຫຼິ້ນນຳພີ່ນ້ອງເນາະ. ມິນ ມີຜູ້ບ່າວແລ້ວຕິ? ໂສດຢູ່. ທັງໂສດທັງຊິງ ທັງໂສດທັງຊິງວ່າຊັ້ນ. ປິ່ນມາທາງນີ້ບໍ່ດຶງດູ. ແຕ່ວ່າເຂົ້າຮຽນຢູ່ບໍ່? ເຂົ້າຮອດ ມໍຫຍັງ? ປໍ 5. ປໍ 5 ມໍ 1 ມໍ 2 ມໍ 3 ມໍ 3 ມໍ 3. ອໍ ເຂົ້າຢູ່ໃສ? ເຂົ້າ ມໍ 3 ແລ້ວອາຈານບໍ່ມາສອນແລ້ວອອກ. ນະ ອໍ ນີ້ຄືບໍ່ເຂົ້າຮອດ ມໍ 4 ກ່ອນ. ແຕ່ວ່າກະຂຽນໄດ້ອ່ານເປັນຢູ່ເນາະ. 1 ບວກ 1 ເປັນຫຍັງ? ບໍ່ແມ່ນເປັນ 4 ນະ. ມິນ 16 ປີເນາະ. ມິນຜູ້ສາວໄປໄດ໋ພີ່ນ້ອງເດີ. ອັນນີ້ຈະເປັນແມ່ລາວເນາະ. ໃຜຢາກຈີບຢາກຈອງກະຈອງໄວ້ກ່ອນເດີ ແຕ່ວ່າແຕ່ງງານບໍ່ໄດ້ເທື່ອເນາະ ອາຍຸຍັງນ້ອຍຢູ່ເນາະ. ແຕ່ວ່າຢູ່ໃນຊົນນະບົດ ຢູ່ໃນລາວນີ້ກະ ຄັນຈຳເປັນແທ້ກະ 16 17 ເຂົາກໍເອົາແລ້ວພີ່ນ້ອງເນາະ. ແຕ່ໃຫ້ມັນດີ ໃຫ້ມັນຖືກຕາມກົດລະບຽບກົດໝາຍກະ 18 ປີຂຶ້ນໄປພີ່ນ້ອງເນາະ ເປັນຜູ້ໃຫຍ່ ຈຶ່ງສາມາດແຕ່ງງານໄດ້. ແຕ່ວ່ານ້ອງມິນຍັງອາຍຸນ້ອຍຢູ່ 16 ປີ. ແຕ່ວ່າເອົາຜົວກະມີລູກກະໄດ້ແລ້ວເດ້. ມີບໍ່? ເອີ ມີລູກໄດ້ບໍ່ ຄັນ 16 ປີນີ້ ມີບໍ່? ມີ ມີແຫຼະເນາະ. ແຕ່ວ່າຢ່າຟ້າວ ຢ່າຟ້າວເອົາເທື່ອກະໄດ້. ຢ່າຟ້າວເອົາເທື່ອກະໄດ້. ອັນຜົວນະ ເອົາຜົວແຕ່ນ້ອຍ ມັນຢ້ານມັນລຳບາກ ເຮັດວຽກບໍ່ທັນເກັ່ງເທື່ອ 18 ປີຂຶ້ນໄປມັນຈຶ່ງໂອເຄ. ບາງຄົນນີ້ 11 ປີ 10 ປີກໍເອົາຜົວແລ້ວ. 10 ປີ 11 ປີ 10 ປີກໍ ບໍ່ແມ່ນແລ້ວ. ໂອເຄ ຂອບໃຈຫຼາຍເດີ ມື້ໜ້າຈຶ່ງເອົາຂະໜົມມາຕ້ອນອີກເດີ. ຂອບໃຈ ໂອເຄ ຂອບໃຈຫຼາຍໆ. ຢູ່ຝັ່ງນັ້ນຄືຊິເຢັນດີເນາະ ຕົ້ນໄມ້ໃຫຍ່ ເຢັນຊຸ່ມດີ. ຈັກໜ້ອຍຂຶ້ນໄປພຸ້ນແຫຼະ ເຂົ້າໄປປ່າພຸ້ນເດ້. ນີ້ ໄກ່ພີ່ນ້ອງງາມນະ ເຂົາເຈົ້າກໍລ້ຽງສັດບ້ານຫຼາຍພີ່ນ້ອງເນາະ ເປັດ ໄກ່ ໝູ ໝາ ງົວ ຄວາຍ. ຄວາຍນີ້ຈະບໍ່ຄ່ອຍມີເນາະ ມີແຕ່ງົວ. ນີ້ບັນຍາກາດຈະເປັນບ້ານໃໝ່ ເປັນບ້ານທີ່ອົບພະຍົບມາຈາກພຸ້ນແຫຼະ ພຸ້ນແຫຼະ. ສະບາຍດີ ຕາກເຄື່ອງຢູ່. ເຂົາຈະເອົານ້ຳໃຊ້ ມີແຕ່ນ້ຳໃຊ້ຢູ່ພຸ້ນພີ່ນ້ອງເນາະ ຫ້ວຍງາວ. ສະບາຍດີ ລະເອົາຂະໜົມ ອົມ. ຮະ? ຮ້ອງແຮງໂດ. ອັນນີ້ມັນຫຍັງກ່ອນລະ? ດຽວໆ ໃຫ້ເບິ່ງກ່ອນ. ອັນນີ້ເອົາໄປເຮັດຫຍັງນີ້ນະ? ເອົາໄປຈັບອັນໂຕມາຫຍັງເກາະ ເຂົາເອີ້ນໂຕຈີເລັນມາຫຍັງ. ຢ້ານພີ່ນ້ອງເນາະ ເດັກນ້ອຍຢ້ານ. ໂອເຄ ຕອນນີ້ກໍກັບມາທາງເກົ່າແລ້ວພີ່ນ້ອງ. ກັບມາທາງເກົ່າແລ້ວພີ່ນ້ອງເນາະ. ໄປລົມຖາມຂ່າວໆເຂົາເຈົ້າເນາະ ສຶກສາຮຽນຮູ້ວິຖີຊີວິດຂອງເພິ່ນ ຄົນຊົນເຜົ່າປາຍຢູ່ທາງນີ້ເປັນຈັ່ງໃດເນາະ. ຊ່ວງນີ້ກໍເປັນຊ່ວງທາງໄຮ່. ສະບາຍດີ ເອົາມາແຕ່ໃສນີ້? ລະຂະໜົມອົມເອົາ ກິນອົມຍິ້ມໄດ້ບໍ່? ຮະ? ຂອບໃຈເດ້. ອັນນີ້ແມ່ລູກກັນບໍ່? ໂອ້ ຢ້ານພີ່ນ້ອງເນາະ. ໂອ້ ຂະໜົມເບິດແລ້ວບໍ່? ຂະໜົມໄອ້ເອົາມາບໍ່ຫຼາຍ. ໂອ້ ເບິດແລ້ວ. ໂອ້ ເອົາລະ ເມື່ອກີ້ບໍ່ທັນໄດ້ເລີຍເນາະ. ໂອ້ ພໍດີ. ອັນນີ້ມັນຍັງກິນໄດ້ຢູ່ບໍ່? ມັນຄືບໍ່ບຽວໆຢູ່ນີ້? ລອງແກະເບິ່ງດູລະ. ມັນພໍດີເບິດ. ໂດຍ ມັນພໍດີເບິດລະ. ໂອ້ຍ ຂະໜົມມາໜ້ອຍໂພດ ເດັກນ້ອຍຫຼາຍຄົນໂພດ. ໂອເຄ. ໂອ້ ນ້ຳພີ່ນ້ອງເນາະ ໃສດີ. ອັນນີ້ນ້ຳນີ້ກິນໄດ້ບໍ່ລະ? ກິນໄດ້ບໍ່? ອຸ້ຍ ກິນໄດ້. ປ້າ ພີ່ນ້ອງ ນ້ຳໃສເນາະ. ໂອ້ ນ້ຳລຳທານເນາະ ໃສດີເນາະ. ຄືຊິບໍ່ຂາດແຫຼະພີ່ນ້ອງ. ດຽວບ່າວເນິກຈະເປີດ ລອງເປີດເບິ່ງກ່ອນ ມັນແຮງບໍ່? ໂອ້ ສຸດຍອດພີ່ນ້ອງເນາະ. ເຢັນຂະໜາດໃດພີ່ນ້ອງເນາະ. ເຂົາວ່າກິນໄດ້ເນາະ ທັງເປັນນ້ຳໃສແລ້ວກໍນ້ຳກິນພີ່ນ້ອງເນາະ. ເຈົ້າເອົາໃສ່ແລ້ວກໍເອົາກິນໄດ້ພີ່ນ້ອງ ແຕ່ວ່າຕ້ອງຕົ້ມກິນໄດ໋ ຢ້ານມັນອັນນັ້ນເນາະ ເປັນພະຍາດພີ່ນ້ອງ. ຂ້າເຊື້ອກໍຕ້ອງຕົ້ມພີ່ນ້ອງ. ໂອເຄ ເຂົາເຈົ້າກໍ ຜູ້ຄົນກໍຍິ້ມແຍ້ມແຈ່ມໃສພີ່ນ້ອງ ຜູ້ຄົນໃຈດີແຮງເນາະ. ແຕ່ວ່າເຂົາເຈົ້າ ເວລາບ່າວເນິກເວົ້າເປັນ ຖາມເປັນພາສາລາວ ເຂົາເຈົ້າຕອບມາເປັນພາສາປາຍພີ່ນ້ອງ. ເຂົາເຈົ້າໃຈດີເນາະ ຍິ້ມແຍ້ມແຈ່ມໃສ. ເປັນໝູ່ບ້ານຂອງຊົນເຜົ່າປາຍ. ເອົາ ສຳລັບຄລິບນີ້ ບ່າວເນິກກໍຂໍລາພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນໄປກ່ອນ ແລ້ວເຈີກັນໃນຄລິບຕໍ່ໄປພີ່ນ້ອງເນາະ. ຄລິບຕໍ່ໄປ ບ່າວເນິກພາທຸກຄົນໄປສະຖານທີ່ແຫ່ງໃດກໍຖ້າຕິດຕາມໄວ້ເດີ. ສະບາຍດີ.